ເຊໂປນສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງເປີດກວ້າງຄັ້ງທີ 5 ສະໄໝທີ 10. ກອງປະຊຸມຄົບຄະນະບໍລິຫານງານເມືອງເຊໂປນເປີດກວ້າງຄັ້ງທີ 5 ສະໄໝທີ 10 ຂອງເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດຂຶ້ນຢ່າງເປັນທາງການໃນລະຫວ່າງວັນທີ 25 ຫາ 27 ມັງກອນ 2017 ທີ່ຜ່ານມາ ຢູ່ສະໂມສອນຫ້ອງວ່າການເມືອງເຊໂປນ ແຂວງສະຫວັນນະເຂດ ໂດຍການເປັນປະທານຂອງສະຫາຍ ນາງ ບຸນເຍືອ ທິບພຸດທະວົງ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ, ສະຫາຍ ບຸນນາໄລ ເຄນນະວົງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງເມືອງເຊໂປນ. ເຂົ້າຮ່ວມມີບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ພະນັກງານປະຕິວັດອາວຸໂສບຳນານ, ຫົວໜ້າຄະນະຫ້ອງການ, ຄະນະພັກຮາກຖານ, ໜ່ວຍ, ຄະນະຈຸດສຸມ, ກຸ່ມບ້ານ, ຜູ້ຊີ້ນຳບ້ານໃຫຍ່, ຄະນະບ້ານ ເຂົ້າຮ່ວມຢ່າງພ້ອມພຽງ. ໃນທີ່ປະຊຸມໄດ້ຜ່ານບົດສະຫຼຸບຕີລາຄາການຊີ້ນຳນຳພາຮອບດ້ານຂອງຄະນະບໍລິຫານງານພັກເມືອງໃນໄລຍະຜ່ານມາ ແລະ ວາງທິດທາງແຜນການປະຈຳປີ 2017. ທົ່ວເມືອງມີ 88 ບ້ານ, ຫົກຈຸດສຸມ, ໃນນັ້ນ ສາມຈຸດສຸມຂອງແຂວງ ແລະ ສາມຈຸດສຸມຂອງເມືອງ, ມີສີ່ກຸ່ມບ້ານ, 14 ບ້ານໃຫຍ່, 9,118 ຄົວເຮືອນ, 10,056 ຄອບຄົວ, 55,666 ຄົນ, ຍິງ 28,098, ມີສີ່ເຜົ່າ, ເຜົ່າຕີ, ມັງກອງ ກວມ 69 ສ່ວນຮ້ອຍ, ຜູ້ໄທ ແລະ ເຜົ່າລາວ. ທົ່ວເມືອງມີ 18 ຄະນະພັກຮາກຖານ, ໜ່ວຍພັກ 120 ໜ່ວຍ. ໃນນັ້ນ ໜ່ວຍພັກແຂວງຮູ້ນຳພາຮອບດ້ານ 43 ໜ່ວຍ, ມີສະມາຊິກພັກທັງໝົດ 1,561 ສະຫາຍ, ຍິງ 357, ໃນນັ້ນ ສະມາຊິກພັກສຳຮອງ 209 ສະຫາຍ, ຍິງ 59. ບົດສຳຫຼວດການນຳພາຂອງຄະນະບໍລິຫານງານພັກເມືອງ ເຊິ່ງໄດ້ຍົກໃຫ້ເຫັນຈຸດດີຈຸດອ່ອນ ແລະ ຂໍ້ຄົງຄ້າງ ທີ່ຈະໄດ້ພ້ອມກັນປັບປຸງແກ້ໄຂໃນຕໍ່ໜ້າ, ແບ່ງຈຸໜ່ວຍສຳຫຼວດບຸກຄົນໃນຄະນະພັກ. ໃນກອງປະຊຸມກໍໄດ້ມີການຄົ້ນຄວ້າປະກອບຄຳຄິດຄຳເຫັນໃນສີ່ຂົງເຂດວຽກງານ, ໂດຍສະເພາະຂົງເຂດວຽກງານທາງດ້ານການເມືອງແນວຄິດ, ຂົງເຂດວຽກງານ ປກສ ປກຊ, ຂົງເຂດວຽກງານເສດຖະກິດ, ຂົງເຂດວຽກງານວັດທະນະທຳສັງຄົມ, ເຈາະຈີ້ມບັນຫາຕ່າງໆທີ່ຄົງຄ້າງຢ່າງກົງໄປກົງມາ. ເຊິ່ງໃນກອງປະຊຸມໄດ້ປະຊາມະຕິຮັບຮອງເອົາບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ສົກ 2015 ຫາ 2016 ແລະ ທິດທາງແຜນການພັດທະນາເສດຖະກິດສັງຄົມ 2017, ຮັບຮອງເອົາມາດຕະການການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 2017, ເຜີຍແຜ່ ແລະ ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ມະຕິ 8 ຂອງອົງຄະນະພັກແຂວງ, ມະຕິ 10 ຂອງອົງຄະນະພັກເມືອງເຊໂປນໃຫ້ທົ່ວເຖິງ. ຖືເອົາທິດໃນການສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ ແລະ ສີ່ບຸກທະລຸເປັນທິດນຳໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 2017. ຄະນະພັກ, ຄະນະປົກຄອງເມືອງ ຊີ້ນຳນຳພາຢ່າງແທດເຖິງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ຍົກສູງການຄຸ້ມຄອງລັດ, ຄຸ້ມຄອງສັງຄົມ, ເຂັ້ມງວດວິໄນການເງິນ ກໍຄືນິຕິກຳຕ່າງໆທີ່ກ່ຽວຂ້ອງ ເພື່ອຫັນການຄຸ້ມຄອງລັດສູ່ກົດໝາຍເທື່ອລະກ້າວ, ຕິດຕາມຄຸ້ມຄອງເສດຖະກິດມະຫາພາກໃຫ້ຢູ່ຂອບຂອງແຜນການ, ຄຸ້ມຄອງດັດສົມລາຄາສິນຄ້າໃນທ້ອງຕະຫຼາດ ບໍ່ໃຫ້ມີການເໜັງຕີງແຮງ, ໂດຍສະເພາະແມ່ນສິນຄ້າອຸປະໂພກ ແລະ ບໍລິໂພກ, ສຸມໃສ່ປະຕິບັດບົດບາດຄຸ້ມຄອງມະຫາພາກດ້ວຍກົດໝາຍ, ນະໂຍບາຍ ແລະ ມາດຕະການອື່ນໆ ເພື່ອອຳນວຍຄວາມສະດວກ, ຄວບຄຸມເສດຖະກິດໃຫ້ມີການເຕີບໂຕຢ່າງໝັ້ນທ່ຽງ, ດັດສົມ, ສົ່ງເສີມ ແລະ ຄຸ້ມຄອງກົນໄກຕະຫຼາດ, ເຮັດໃຫ້ຕະຫຼາດສາມາດດຳເນີນບົດບາດເປັນຕົວກຳນົດການນຳໃຊ້ທຶນຮອນ, ແຫຼ່ງວັດຖຸດິບ ໃຫ້ເກີດປະໂຫຍດສູງສຸດ, ທັງກະຕຸກຊຸກຍູ້ຜູ້ປະກອບການໃຫ້ມີຄວາມຫ້າວຫັນປະດິດສ້າງ, ນຳໃຊ້ເຕັກນິກວິທະຍາສາດທີ່ກ້າວໜ້າເຂົ້າສູ່ການຜະລິດທຸລະກິດຂອງຕົນ.